ສະບາຍດີ ມື້ນີ້ຂ້າພະເຈົ້າຈະມາສອນວິທີການເຂົ້າສູ່ລະບົບຂອງບໍລິສັດ K19 ເນາະ ເຂົ້າເວັບໄຊຂອງບໍລິສັດ K19. ກ່ອນອື່ນເຮົາເຂົ້າມາທີ່ Google Chrome ເນາະ ສຳລັບຄົນທີ່ສະໝັກໃໝ່ ຫຼື ມີຜູ້ນຳຂອງທ່ານສົ່ງລິງໃຫ້ ທ່ານກໍສາມາດທີ່ເຂົ້າຜ່ານລິງໄດ້ເນາະ. ຍົກຕົວຢ່າງວ່າເຮົາເຂົ້າມາຜ່ານ Google Chrome ເນາະ ເຮົາກໍຈິ້ມເຂົ້າໄປເລີຍເນາະ ຈິ້ມເຂົ້າໄປແລ້ວເນາະ ລໍລະບົບມັນປະມວນສັກຄູ່ໜຶ່ງເນາະ ເພາະວ່າລະບົບຂອງເຮົາມັນອາດຈະເປັນແບບ real time ເນາະ. ໃຫ້ເຮົາມາສັງເກດເບິ່ງເນາະ ມັນຈະມີຄຳວ່າສະມາຊິກເຂົ້າສູ່ລະບົບເນາະ ເຮົາກໍໃສ່ລະຫັດສະມາຊິກທີ່ຜູ້ນຳຂອງເຮົາສົ່ງໃຫ້ເນາະ ເຮົາກໍພິມເຂົ້າໄປເລີຍ 2527995 ເນາະ. ຫຼັງຈາກນັ້ນແມ່ນໃຫ້ເຮົາໃສ່ລະຫັດຜ່ານເນາະ ຍົກຕົວຢ່າງວ່າຂ້າພະເຈົ້າຈະໃສ່ລະຫັດຜ່ານເນາະ ເຮົາກໍໃສ່ລະຫັດຜ່ານຕາມທີ່ຜູ້ນຳເຂົາສົ່ງໃຫ້ໄດ້ເລີຍ. ຫຼັງຈາກນັ້ນກໍກົດຄຳວ່າ login ເຂົ້າໄປ ກົດ login ເຂົ້າໄປແລ້ວຮຽບຮ້ອຍເນາະ ກໍບັນທຶກກໍໄດ້ເນາະ. ຍົກຕົວຢ່າງ ແລ້ວໃຫ້ເຮົາມາສັງເກດເບິ່ງວ່າ ມັນຈະມີຄຳວ່າ ຂໍ້ມູນສ່ວນໂຕ, ຜັງທີມງານ, ຂໍ້ມູນທີມງານ, ການຊື້ຂາຍ, e-wallet, ຂໍ້ມູນໂບນັດເນາະ ແລ້ວກະ sign out ເນາະ ອັນນີ້ຄືອອກຈາກລະບົບ. ຍົກຕົວຢ່າງວ່າມື້ນີ້ເນາະ ເຮົາຈະມາເຊັກເບິ່ງວ່າລະຫັດນີ້ເປີດລະບົບ e-wallet ແລ້ວຫຼືຍັງເນາະ ເຮົາກໍຄລິກເຂົ້າມາທີ່ e-wallet ໄດ້ເລີຍ. ຄລິກເຂົ້າມາ e-wallet ເນາະ ຖ້າມັນເປັນແບບນີ້ເນາະ ຂຶ້ນເປັນຫ້າເມນູແບບນີ້ ໝາຍຄວາມວ່າເຮົາເປີດ e-wallet ແລ້ວຮຽບຮ້ອຍເນາະ ຫຼືຖ້າເຮົາຢາກຈະຮູ້ວ່າຂໍ້ມູນສ່ວນໂຕເຮົາ ຜູ້ໃດເປັນຜູ້ແນະນຳເນາະ ເຮົາກໍຄລິກຄຳວ່າຂໍ້ມູນສ່ວນໂຕ. ລໍລະບົບມັນອາດຈະຊ້ານິດໜຶ່ງເນາະ ເນື່ອງຈາກລະບົບຂອງເຮົາມັນອາດຈະເປັນແບບ real time. ໂອເຄ ຂຶ້ນມາແບບນີ້ແລ້ວເນາະ ມັນຈະມີທັງເບິດແມ່ນວ່າເຮົາກໍສາມາດອ່ານເຊັກເບິ່ງໄດ້ເນາະ ລະຫັດສະມາຊິກຂອງເຮົາ, ວັນທີສະໝັກ, ຕຳແໜ່ງກຽດຕິຍົດ, ຕຳແໜ່ງທາງທຸລະກິດ, ຕຳແໜ່ງບອນເນາະ, ມີຄະແນນສະສົມຢູ່ທີ່ສ່ວນໂຕກໍຄື 250 PV ຫຼືຖ້າເຮົາຢາກຈະເຂົ້າມາເຊັກເບິ່ງຂໍ້ມູນສ່ວນໂຕ ກໍຈິ້ມມາທີ່ເມນູຂໍ້ມູນສ່ວນໂຕ. ເຮົາກໍຈະມາເບິ່ງແບບນີ້ເນາະ ອັນນີ້ຄືຂໍ້ມູນສ່ວນໂຕຂອງເຮົາເນາະ ຫຼືສຳລັບຜູ້ທີ່ຢາກປ່ຽນລະຫັດຜ່ານ ກໍສາມາດທີ່ຈະຄລິກມາທີ່ປ່ຽນລະຫັດຜ່ານເນາະ ເຮົາກໍສາມາດທີ່ຈະປ່ຽນລະຫັດຜ່ານໄດ້ເນາະ ຖ້າໃນກໍລະນີທີ່ເຮົາບໍ່ມັກລະຫັດຜ່ານຂອງຜູ້ນຳທີ່ເຂົາສົ່ງມາໃຫ້ເຮົາໄດ້ ເຮົາກໍສາມາດປ່ຽນລະຫັດຜ່ານໄດ້ເລີຍ. ແຕ່ກ່ອນອື່ນທີ່ເຮົາຈະໄປປ່ຽນລະຫັດຜ່ານ ໃຫ້ທ່ານໃສ່ລະຫັດຜ່ານເດີມກ່ອນ ແລ້ວຫຼັງຈາກນັ້ນກໍໃສ່ລະຫັດຜ່ານໃໝ່ ຢືນຢັນລະຫັດຜ່ານໃໝ່ ຢືນຢັນເນາະ ມັນກໍສາມາດທີ່ຈະເຮັດໃຫ້ເຮົາປ່ຽນໄດ້. ອັນນີ້ຄືໃນຂັ້ນຕອນການເຂົ້າສູ່ລະບົບເນາະ ຖ້າເຮົາຢາກຈະຮູ້ວ່າຜັງຕຸກກະຕາຂອງເຮົາເປັນແບບໃດ ເຮົາກໍກົດຜັງທີມງານໄດ້ເລີຍ. ກົດຜັງທີມງານແລ້ວເນາະ ມັນຈະມີຢູ່ສາມເມນູຫຼັກໆໃນນີ້ ມັນຈະມີແຜນພູມສາຍງານສະມາຊິກ, ຜັງອົງກອນເນາະ. ຍົກຕົວຢ່າງມື້ນີ້ ຖ້າເຮົາຢາກຈະເຊັກເບິ່ງວ່າເຮົາມີອົງກອນເທົ່າໃດເນາະ ຄລິກເຂົ້າໄປເມນູຜັງອົງກອນໄດ້ເລີຍ. ຍົກຕົວຢ່າງວ່າເຮົາສະໝັກເຂົ້າມາມື້ນີ້ເນາະ ມັນກໍຈະມີຕຸກກະຕາສີດຳໆຂ້າງຊ້າຍຂ້າງຂວາ ມັນກໍຈະມີຕຸກກະຕາຂອງເຮົາຊື່ເປັນສີທອງ ໃນກໍລະນີເຮົາລົງຕຳແໜ່ງບອນເນາະ. ເພາະສະນັ້ນ ສຳລັບໃນຂັ້ນຕອນຕໍ່ໄປ ເຮົາແນະນຳຄົນ ເຮົາກໍຈະມາວາງຊ້າຍວາງຂວາ ຫຼືຜູ້ແນະນຳຂອງທ່ານມາວາງຊ່ວຍ ກໍສາມາດທີ່ຈະເຮັດໃຫ້ເຮົາມີລາຍໄດ້ເນາະ. ອັນນີ້ກໍຄືການເຂົ້າສູ່ລະບົບ ເຂົ້າໃຊ້ງານເນາະ ສຳລັບສະມາຊິກໃໝ່. ຄລິບນີ້ກໍອາດຈະມາຝາກໄວ້ພຽງສ່ຳນີ້ເນາະ. ຂອບໃຈ ແລ້ວພົບກັນໃໝ່ຄລິບໜ້າ. ສະບາຍດີ.